ສະບາຍດີ, ຂ້າພະເຈົ້າຊື່ ພອນເພັດ ອຸ່ນແກ້ວ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ນຳເບີ 6. ຂ້າພະເຈົ້າຮູ້ສຶກເປັນກຽດ ແລະ ຂໍສະແດງຄວາມຮູ້ບຸນຄຸນຢ່າງສູງ ຕໍ່ການຈັດຕັ້ງພັກລັດ ທີ່ໃຫ້ໂອກາດຂ້າພະເຈົ້າໄດ້ລົງມາສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ທີ່ເຂດເລືອກຕັ້ງທີ 15 ແຂວງຈຳປາສັກໃນຄັ້ງນີ້. ຊຶ່ງຜ່ານການລົງຫາສຽງໃນໄລຍະຜ່ານມາ, ເວົ້າລວມເວົ້າສະເພາະກໍຄືມື້ນີ້ເນາະ, ເຫັນວ່າທາງອຳນາດການປົກຄອງເມືອງ, ອຳນາດການປົກຄອງບ້ານ, ພະນັກງານອາວຸໂສບຳນານ, ເຖົ້າແກ່ແນວໂຮມບ້ານ ພ້ອມດ້ວຍພໍ່ແມ່ພີ່ນ້ອງ ແມ່ນໄດ້ໃຫ້ຄວາມສົນໃຈຫຼາຍ ແລະ ໄດ້ຮັບການຕ້ອນຮັບຈາກອຳນາດການປົກຄອງເມືອງ, ອຳນາດການປົກຄອງບ້ານ ແລະ ພໍ່ແມ່ພີ່ນ້ອງ ດ້ວຍຄວາມອົບອຸ່ນ, ດ້ວຍໄມຕີຈິດມິດຕະພາບ ແລະ ດ້ວຍໃບໜ້າທີ່ຍິ້ມແຍ້ມແຈ່ມໃສ. ສະເພາະຂ້າພະເຈົ້າແລ້ວ ມີຄວາມເຊື່ອໝັ້ນສູງວ່າ ໃນວັນທີ 22 ກຸມພາ ປີ 2026 ຊຶ່ງເປັນມື້ປ່ອນບັດເລືອກຕັ້ງນັ້ນ, ທາງອຳນາດການປົກຄອງເມືອງ, ບ້ານ ພ້ອມດ້ວຍພໍ່ແມ່ປະຊາຊົນຜູ້ມີສິດເລືອກຕັ້ງ ຈະພ້ອມກັນອອກໄປໃຊ້ສິດເລືອກຕັ້ງ ເອົາຜູ້ທີ່ຈະເປັນຕົວແທນຂອງຕົນເຂົ້າໄປນັ່ງໃນສະພາ ເພື່ອປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງພວກກ່ຽວ ຕາມຄາດໝາຍທີ່ຂັ້ນເທິງວາງໄວ້ຢ່າງແນ່ນອນ.